ນີ້ເຮົາມາຮອດພູຄໍ້ເນາະ ພູຄໍ້ໂຕນີ້ ພະອາທິດກຳລັງຕົກ ແຕ່ບໍ່ເຫັນ ມັນຢູ່ປາຍຜາແປກນີ້. ພັກຄືນສຸດທ້າຍທີ່ທຣິບຈາລິກພູຄໍຄວາຍ. ອັນນີ້ເຮົາອອກຈາກຕາດຊອງມາຮອດພູຄໍ້ກໍປະມານບ່າຍ 4 ໂມງເນາະ. ນີ້ເຮົາກໍຊິ ຄູບາອາຈານກາງເຕັນຮຽບຮ້ອຍລະ. ແຕ່ວ່າເບື້ອງນັ້ນບໍ່ມີໃຜເຂົ້າມາ ມີແຕ່ມາທາງພີ້. ອາຈານໃຫຍ່ເພິ່ນພັກຢູ່ນີ້. ແຕ່ວ່າໄຮໄລຄືຢູ່ນີ້ ຄືມີດອກກະຈຽວ ດອກກະຈຽວພ້ອມນີ້. ດອກກະຈຽວເນາະ ຫຼາຍເດ້. ແຕ່ນີ້ກໍມີ ແຕ່ທາງນີ້ຫຼາຍກວ່ານີ້. ອັນນີ້ພວກພໍ່ຂາວເພິ່ນເກັບແລ້ວ ກັບໂຈນ້ອຍເນາະ ຄູບາອາຈານເຮົາເກັບບໍ່ໄດ້. ດອກກະຈຽວຢູ່ພູຄໍ້. ໂຕນີ້ພວມຊິອອກ. ພວມຈູມເນາະ ນີ້ອອກແລ້ວ. ນີ້ຄືກັນ. ເຂົາເຈົ້າຈູດປ່າມັນກໍເລີຍອອກໄວ ແຕ່ປົກກະຕິຝົນບໍ່ທັນຕົກໄດ໋ ແຖວນີ້ ຄັນຕົກແລ້ວແຮ່ງຊິອອກຫຼາຍ. ດອກກະຈຽວຢູ່ໃຕ້ຮົ່ມແປກພຸ້ນເນາະ ຫຼາຍໆ ນີ້ ເຜິ້ງກໍຫຼາຍ ຕອມ ຕອມ ອໍ ອາຈານພຽງເອົາຢູ່ຫັ້ນເລີຍບໍ່? ໂອ້ ຄູບາອາຈານຂຶ້ນເທິງກໍມີ. ຈົບພຽງເທົ່ານີ້ເນາະ.